ຂ້າພະເຈົ້າຂໍອະນຸຍາດຄ້ານຄຳເວົ້າຂອງຫົວໜ້າຝ່າຍສະເໜີເນາະ ທີ່ໄດ້ເວົ້າວ່າ ຄົນສະໄໝກ່ອນໄດ້ເວົ້າໄວ້ວ່າ ຖ້າຄົນເຮົາມີຄວາມຮັກນັ້ນ ຍ່າງເຂົ້າຜີປ່າຊ້າກໍບໍ່ຢ້ານ. ແຕ່ທຸກຄົນເອີຍ ປັດຈຸບັນມັນປີ 2020 ທຸກຄົນ ແລະ ໄດ້ມີຄຳເວົ້າຂອງທ່ານ Hans Nowen ໄດ້ເວົ້າວ່າ In true love, the smallest distance is too great. ຫຼືເວົ້າໄດ້ວ່າ ການທີ່ເຮົາມີຄວາມຮັກໃນໄລຍະໃກ້ມັນຈະດີສະເໝີເນາະ. ຕໍ່ມາ ທາງຝ່າຍສະເໜີໄດ້ເວົ້າເຫດຜົນມາຫຼາຍຢ່າງວ່າ ມັນດີນັ້ນດີນີ້ ແຕ່ຂ້າພະເຈົ້າຂໍອະນຸຍາດຍົກຕົວຢ່າງທີ່ເຫັນໄດ້ຢ່າງຊັດເຈນມາເວົ້າເລີຍວ່າ ອ້າງອີງມາຈາກ www.longdistancerelationship.com ເນາະ ໄດ້ເວົ້າມາວ່າ ທັງໝົດ ມີປະຊາກອນທັງໝົດຂອງອາເມລິກາໄດ້ລອງເຂົ້າເຮັດການທົດລອງທັງໝົດ 14 ລ້ານຄົນ ແລະ ທັງໝົດ 32% ເນາະ ເປັນຮັກທີ່ວ່າຢູ່ໃກ້ກັນ ແລະ ສາມາດປະສົບຜົນສຳເລັດໄດ້ຫຼາຍກວ່າຮັກຫ່າງໄກ ແລະ ນອກຈາກນັ້ນກໍຍັງເປັນ 70% ເປັນຄູ່ຮັກທີ່ວ່າແຕ່ງງານກັນແລ້ວ ເປັນຄູ່ຮັກທີ່ຢູ່ໃກ້ກັນ ແລະ ແນ່ນອນວ່າເຂົາເຈົ້າເຫັນດີວ່າ ການທີ່ວ່າເຮົາມີຄວາມຮັກທີ່ວ່າຢູ່ໃກ້ກັນດີກວ່າຄວາມຮັກທີ່ຢູ່ໄກກັນ. ທ່ານລອງຄິດເບິ່ງວ່າ ທ່ານກັບແຟນໄປຮຽນໄກກັນ ທ່ານເອີຍ ທ່ານບໍ່ຮູ້ວ່າເຂົາເຈົ້ານັ້ນກຳລັງເຮັດຫຍັງຢູ່ ເຮົາກຳລັງເຮັດຫຍັງຢູ່. ບັນຫາມັນແມ່ນໄລຍະຫ່າງທາງດ້ານເວລາ ບໍ່ໄດ້ແມ່ນໄລຍະຫ່າງທາງດ້ານສະຖານທີ່ເທົ່ານັ້ນ ແຕ່ເລື່ອງເວລາ ເຮົາກຳລັງນອນຢູ່ ເຂົາກຳລັງໄປເຮັດວຽກ ໄປຮຽນໜັງສືທຸກທ່ານ. ເຂົາເຈົ້າອາດຈະເຮັດສິ່ງທີ່ເຮົາຄາດບໍ່ຝັນໃນຕອນທີ່ເຮົາບໍ່ໄດ້ຢູ່ນຳກັນ. ເຮົາບໍ່ຮູ້ເລີຍວ່າອີ່ຫຍັງຊິເກີດຂຶ້ນ ທ່ານເອີຍ. ຈາກ www.basto.com ເນາະ ເພິ່ນກໍຍັງໄດ້ໃຫ້ເຫດຜົນມາອີກວ່າ ເປັນການໃຫ້ຂໍ້ມູນຂອງຄູ່ຮັກຄູ່ໜຶ່ງ ຊູຊານ ແລະ ທ່ານສະກັອດເນາະ ເພິ່ນໄດ້ເວົ້າມາວ່າ ຄູ່ຂອງເພິ່ນນັ້ນຢູ່ຫ່າງໄກກັນ ບໍ່ມີເວລາໄດ້ຢູ່ນຳກັນ. ຫຼາຍປີຕໍ່ມາໄດ້ມີການຜິດຖຽງກັນ ແລະ ເຂົາໄດ້ມີລູກນຳກັນສາມຄົນ ແຕ່ສຸດທ້າຍກັບຕ້ອງໄດ້ເລີກລາກັນ ແລະ ຖິ້ມພາລະໃຫ້ເມຍ ຍ້ອນວ່າສາມີຂອງເພິ່ນ ຫຼື ຜົວຂອງເພິ່ນເນາະ ໄດ້ຢູ່ຫ່າງໄກກັນ. ນັ້ນແຫຼະບັນຫາຂອງຄວາມຮັກຫ່າງໄກທຸກທ່ານ. ເຮົາບໍ່ສາມາດແກ້ຈຸດໆນີ້ໄດ້ເລີຍທຸກທ່ານເອີຍ. ຄວາມຮັກຫ່າງໄກເປັນສິ່ງທີ່ບໍ່ສາມາດຢັ້ງຢືນໄດ້ເລີຍວ່າເຮົາຊິຮັກກັນຕະຫຼອດໄປ. ອີກຢ່າງໜຶ່ງເນາະ ຝ່າຍສະເໜີຍັງໄດ້ເວົ້າມາວ່າ ເຕັກໂນໂລຊີທີ່ທັນສະໄໝເຮັດໃຫ້ພວກເຂົາໄດ້ໃກ້ກັນຂຶ້ນ. ທ່ານ ມັນບໍ່ໄດ້ໃກ້ກັນຂຶ້ນ. ເຮົາກໍແຄ່ໄດ້ເຫັນກັນແລະກັນຜ່ານທາງໂຊຊຽວ, ແຕ່ວ່າທ່ານບໍ່ໄດ້ເຈີກັບເຂົາເຈົ້າໂດຍຕົງ. ເຮົາມີເວລາບໍ່ຕົງກັນ, ເອົາໄປເອົາມາບໍ່ໄດ້ລົມກັນດ້ວຍຊ້ຳທຸກທ່ານ. ແລະ ອີກຢ່າງໜຶ່ງເນາະ ທ່ານບໍ່ຄິດບໍ່ວ່າການທີ່ເຮົາໄດ້ໃຊ້ໂທລະສັບຢູ່ຕະຫຼອດເວລາ, ໄດ້ລົມນຳຄົນຮັກຢູ່ທາງໂທລະສັບ ມັນຄືບັນຫາອີກຢ່າງໜຶ່ງ ຊຶ່ງເປັນບັນຫາໃຫຍ່ຂອງໄວລຸ້ນປັດຈຸບັນນີ້ເລີຍທຸກທ່ານ. ທ່ານຄິດເບິ່ງວ່າເຮົາໃຊ້ໂທລະສັບທຸກມື້, ຕິດໂທລະສັບຫຼິ້ນນັ້ນຫຼິ້ນນີ້, ສຸດທ້າຍການຮຽນກັບບໍ່ໄປໃສທຸກທ່ານ. ການຮຽນຂອງເຮົາກັບຍ່ຳແຍ່ກວ່າເກົ່າ ຫຼື ຕົກຕ່ຳກວ່າເກົ່າ ເພາະເຮົາມົວແຕ່ຫຼິ້ນໂທລະສັບຢູ່, ມົວແຕ່ລົມກັບແຟນນັ້ນນີ້, ສຸດທ້າຍກໍຕ້ອງເສຍທັງການຮຽນ, ເສຍທັງຄວາມຮັກ, ເສຍໄປໝົດທຸກຢ່າງທຸກທ່ານ. ສະນັ້ນ ຂ້າພະເຈົ້າຂໍຢັ້ງຢືນເລີຍວ່າ ຄວາມຮັກຫ່າງໄກນັ້ນໄວ້ໃຈບໍ່ໄດ້ຢ່າງແນ່ນອນ. ຂໍຂອບໃຈ.